ມາເບິ່ງຂ່າວນີ້ເນາະທຸກຄົນ, ສະມາຊິກສະພາແຫ່ງຊາດຈີ້ປະຕິຮູບລະບົບຍຸຕິທຳເນາະ, ສະເໜີລົງໂທດເດັດຂາດເຈົ້າໜ້າທີ່ບໍ່ສຸດຈະລິດ. ເອົາໃຫ້ມັນແທ້ເນາະ. ແລ້ວກະທ່ານ ສອນໄຊ ສີພັນດອນເນາະ ນາຍົກລັດຖະມົນຕີລາວກໍໄດ້ອອກມາກ່າວເນາະ, ອອກມາຂໍໂທດປະຊາຊົນ ແລ້ວກະຂໍເອົາຄຳຕິຊົມເນີ້ຍໄປປັບປຸງ. ກະໃຫ້ມັນແມ່ນແທ້ເນາະ, ເອົາໃຫ້ມັນເດັດຂາດເນາະ ເລື່ອງພວກນີ້ນະ. ຖ້າຫາກປາບການຄໍຣັບຊັນ ການໂກງໄດ້ ມັນຊິເປັນການດີຕໍ່ປະເທດເນາະ. ເພາະວ່າເລື່ອງພວກນີ້ນະ ມັນເປັນສິ່ງທີ່ມັນດຶງປະເທດເຮົາໄວ້ ມັນບໍ່ໄປໃສ ກະຍ້ອນການຄໍຣັບຊັນ ການໂກງເນາະ. ເງິນພວກນັ້ນແທນທີ່ວ່າຊິມາພັດທະນາປະເທດ ແຕ່ກັບໄປເຂົ້າກະເປົາຂອງເຈົ້າໜ້າທີ່ພັກ ເຈົ້າໜ້າທີ່ລັດເນາະ, ເຮັດໃຫ້ປະເທດນີ້ໄດ້ຮັບຄວາມເສຍຫາຍເນາະທຸກຄົນ. ໂດຍສະເພາະການເກັບເງິນນຳປະຊາຊົນທີ່ມັນບໍ່ຖືກຕ້ອງ ບໍ່ເໝາະສົມເນາະ, ທັງທີ່ວ່າມີການປະກາດອອກມາແລ້ວເນາະ, ແຕ່ເຈົ້າໜ້າທີ່ກໍຍັງມີການເກັບເງິນນຳຄົນລາວທີ່ຂ້າມດ່ານເນາະ, ດ່ານວັງເຕົ່າທີ່ເຮົາເຫັນຜ່ານມາເນາະທຸກຄົນ. ເຫດການແບບນີ້ກໍບໍ່ຄວນໃຫ້ມັນເກີດຂຶ້ນເນາະ, ຖ້າຫາກວ່າມີກໍຄວນແກ້ໄຂ ຄວນປັບປຸງເນາະ. ເຮົາກໍຊິມາກຽມເບິ່ງຊ່ວງສົງການນີ້ທຸກຄົນເນາະ. ຊ່ວງສົງການນີ້ ຖ້າຫາກວ່າປະກາດອອກມາແລ້ວເນາະ ວ່າບໍ່ໃຫ້ເກັບເງິນກັບຄົນລາວທີ່ກັບປະເທດເນາະ, ບໍ່ວ່າຊິເປັນຄົນທີ່ມີພາສະປອດທ່ອງທ່ຽວ ຫຼື ມີບັດແຮງງານກໍຕາມເນາະ, ຖ້າຫາກມີການເກັບກັນກັບປະຊາຊົນຢູ່ນີ້ນະເນາະ, ຄວນລົງໂທດຂັ້ນເດັດຂາດເນາະ, ຄວນປະຕິຮູບເນາະ. ທຸກສິ່ງທຸກຢ່າງເນາະ ມັນຄວນເປັນລະບົບລະບຽບ ແລ້ວກະເງິນພວກນັ້ນມັນຄວນເຂົ້າລັດເນາະ, ບໍ່ແມ່ນໄປເຂົ້າເງິນສ່ວນຕົວຂອງຜູ້ໃດຜູ້ໜຶ່ງເນາະ. ມັນເກີດຜົນເສຍຕໍ່ປະເທດ, ປະຊາຊົນໄດ້ຮັບຄວາມເດືອດຮ້ອນເນາະ. ເຮົາຕ້ອງແກ້ໄປທີລະຈຸດ ທີລະຈຸດເນາະ. ທຸກສິ່ງທຸກຢ່າງມັນຕ້ອງໃຊ້ເວລາທຸກຄົນເນາະ, ມັນຕ້ອງໃຊ້ເວລາ ບໍ່ແມ່ນ 2-3 ປີເນາະ ປະເທດຊິເຫັນຜົນເລີຍ ປະເທດຊິຈະເລີນ ບໍ່ແມ່ນເນາະ. ບາງປະເທດຄືຫວຽດນາມກັບເຂົາປົດປ່ອຍມາ 70 ປີແລ້ວເນາະ, ປະເທດເຂົາຈັ່ງຈະເລີນສ່ຳນັ້ນເນາະ. ກໍທຸກຄົນມັນກໍຕ້ອງໃຊ້ເວລາເນາະ, ປະເທດເຮົາກໍຄືກັນເນາະ. ປະເທດລາວເຮົານີ້ ຕະຫຼອດໄລຍະ 50 ປີນີ້ ມີອີ່ຫຍັງປ່ຽນແປງແດ່ເນາະ? ມັນບໍ່ມີ ກໍຍ້ອນວ່າມີການໂກງ ການຄໍຣັບຊັນເນາະ, ບໍ່ມີການປະຕິຮູບ ບໍ່ມີນະໂຍບາຍ ບໍ່ມີແຜນໃນການຈັດການເນາະ, ໂດຍສະເພາະເລື່ອງການສຶກສາຄືກັນເນາະ. ການສຶກສານີ້ມີແຜນແນວໃດເນາະ, ບັນຫາສັງຄົມມັນຕ້ອງຄຽງຄູ່ກັນໄປເນາະ. ຖ້າບັນຫາສັງຄົມຍັງຫຼາຍຢູ່ເນາະ, ການສຶກສາກະບໍ່ດີ. ຖ້າຫາກການສຶກສາດີ ແຕ່ບັນຫາສັງຄົມຍັງຫຼາຍຢູ່, ປະຊາຊົນຄົນລາວກະຢູ່ຍາກຄືກັນເນາະ. ຄິດແມ້ວ່າຄົນລາວທີ່ຢູ່ໃນໄທເນາະ, ເຮັດງານຢູ່ໃນໄທນີ້ນະ, ຫາເງິນເນາະ, ເກັບເງິນຊື້ບ້ານ ຊື້ລົດ ຊື້ທີ່ດິນເນາະ, ມີເງິນເກັບຢູ່ປະເທດລາວເນາະ. ແຕ່ຖ້າຫາກມື້ໃດມື້ໜຶ່ງນະ ສູເຈົ້ານີ້ກັບບ້ານໄປຢູ່ປະເທດລາວ, ສູເຈົ້າວ່າສູເຈົ້ານີ້ຊິມີຄວາມສຸກຢູ່ຫວາ ຢູ່ປະເທດຕົວເອງເນາະ? ຖ້າຫາກວ່າຈອດລົດຈັກເນາະໄວ້ທາງນອກກະລະແວງ ຢ້ານຄົນເຂົາມາລັກມາຂະໂມຍເອົາເນາະ, ເອົາຫຍັງໄວ້ທາງນອກກະຢ້ານເນາະ, ຢ້ານມີຂະໂມຍມາລັກເອົາເນາະ, ເຮັດຫຍັງກະບໍ່ມີຄວາມສຸກເນາະ, ໄປໃສກະຕ້ອງລະມັດລະວັງເນາະ, ບັນຫາສັງຄົມຕ່າງໆ, ເງິນກະເຟີ້ ນ້ຳມັນກະແພງເນາະ, ມັນຊິມີຄວາມສຸກ ມັນຊິຄຸ້ມຄ່າຢູ່ຫວາ ກັບການທີ່ພວກເຈົ້ານີ້ດີ້ນຮົນມາຂາຍແຮງຢູ່ຕ່າງປະເທດແລ້ວ ກັບໄປໃຊ້ຊີວິດຢູ່ບ້ານເກີດຂອງຕົວເອງເນາະ? ຝາກໄວ້ໃຫ້ຄິດເນາະ ເລື່ອງແບບນີ້ເນາະ.